ເພື່ອນໆເປັນບໍ່? ເທຣດມາດົນ ແຕ່ຍັງບໍ່ມີລະບົບເທຣດທີ່ເປັນສະໄຕຂອງຕົນເອງ ຫຼືບໍ່ວ່າຈະເປັນມືໃໝ່ມືເກົ່າເນາະ ກໍຄືວ່າມີລະບົບເທຣດຢູ່ ແຕ່ອາດຈະຢາກລອງລະບົບເທຣດໃໝ່ໆ ເຊິ່ງເຮົາກໍບໍ່ຮູ້ວ່າເຮົາຈະເອົາອັນໂຕໃດກັບໂຕໃດມາອາແດັບເນາະ ກັບລະບົບເທຣດຂອງຕົວເອງ. ສະນັ້ນ ມື້ນີ້ຂ້າພະເຈົ້າຈະມາແນະນຳເນາະ ເວັບໄຊທີ່ເພິ່ນແຈກ ບໍ່ວ່າຈະເປັນທັງ EA ບໍ່ວ່າຈະເປັນທັງອິນດິເຄເຕີ ແລະ ລວມໄປເຖິງຊິສເຕັມເທຣດພ້ອມ. ເຊິ່ງໃນນັ້ນເນາະ ຈະມີຫຼາຍເນາະ ຈະບໍ່ພຽງແຕ່ Forex ຈະມີທັງ Binary Option ຈະມີທັງຄຣິບໂຕອື່ນໆເນາະ ແລະ ທັງເປັນເວັບໄຊທີ່ໃຫ້ຂໍ້ມູນກ່ຽວກັບໂຄດດິ້ງ ໂປຣແກຣມມິງ ແລ້ວກະ e-wallet ຕ່າງໆເນາະ ທີ່ວ່າເພື່ອນໆສາມາດເນາະ ທີ່ຈະຊອກຮູ້ເນາະ ຢູ່ໃນຫັ້ນໄດ້. ນັ້ນ ດຽວຂ້າພະເຈົ້າຈະພາໄປເບິ່ງ. ທີ່ສຳຄັນເນາະ ຟຣີເນາະ ຢາກຢ້ຳວ່າຟຣີ. ນັ້ນ ເພື່ອນໆເຂົ້າບຣາວເຊີ ເຂົ້າບຣາວເຊີຕົວໃດກໍໄດ້ເນາະ ແລ້ວພິມຄຳວ່າຕົວນີ້ເລີຍເນາະ eWork Forum ເນາະ ຕົວນີ້ ຕົວນີ້ເນາະ. ຖ້າເພື່ອນໆເນາະ ຄົນໃດທີ່ຍັງບໍ່ທັນລະສະໝັກເນາະ ໃຫ້ກົດ register ຢູ່ນີ້ກ່ອນເນາະ ກົດ register ຢູ່ນີ້ກ່ອນ ແລ້ວໃຫ້ທຳການລົງທະບຽນໃຫ້ຮຽບຮ້ອຍກ່ອນເນາະ. ລົງທະບຽນຮຽບຮ້ອຍປຶບເນາະ ລະບົບຈະສົ່ງອີເມວເຂົ້າໄປ ແລ້ວເຮົາຈັ່ງຄ່ອຍຄອນເຟີມອີເມວເນາະ. ການລົງທະບຽນເນາະ ກໍບໍ່ໄດ້ມີຫຍັງເນາະ ບໍ່ໄດ້ມີຫຍັງຍາກ ກໍແຄ່ໃສ່ ດຽວຂ້າພະເຈົ້າຈະກົດເຂົ້າໄປເບິ່ງເນາະ. ໂອເຄ agree ຕາມເງື່ອນໄຂເຂົາເຈົ້າກ່ອນເນາະ ກໍຄືກົດຍອມຮັບຕົວນີ້ກ່ອນເນາະ ກົດຍອມຮັບຕົວນີ້ກ່ອນ ກົດຍອມຮັບຕົວນີ້ແລ້ວຈຶ່ງຂ້າມໄປຂັ້ນຕອນຕົວອື່ນ ປຶບ ຫຼັງຈາກນັ້ນເຮົາກໍໃສ່ຕາມນີ້ເນາະ ກໍໃສ່ user ຕັ້ງຕາມໃຈ ຕາມທີ່ເຂົາແນະນຳນີ້ແຫຼະເນາະ ບໍ່ເກີນ 20 ໂຕເນາະ ຢູ່ລະຫວ່າງ 3 ເຖິງ 20 ເນາະ. ພາສເວີດກໍຫົກໂຕຂຶ້ນໄປເນາະ ແລ້ວພາສເວີດເນາະ ຫົກໂຕຂຶ້ນໄປ ແລ້ວກໍໃສ່ສອງຄັ້ງເນາະ ຕົວນີ້ເທື່ອໜຶ່ງ ຕົວນີ້ເທື່ອໜຶ່ງ ທັງສອງແມ່ນພາສເວີດເບີ 2 ເນາະ. ຕົວນີ້ເນາະ ສອງຊ່ອງນີ້ຈະເປັນພາສເວີດເນາະ ຄອນເຟີມ ຊ່ອງສຸດທ້າຍຈະເປັນອີເມວເນາະ. ສ່ວນ time zone ແມ່ນເຮົາເລືອກນະ ເລືອກ ຕົວນີ້ມັນເປັນອອໂຕ້ມາໃຫ້ເຮົາຢູ່ແລ້ວ ເຮົາເລືອກເປັນເອເຊຍບາງກອກເນາະ ນີ້ກໍໄດ້. ຕົວນີ້ກໍໃສ່ໃຫ້ມັນຮຽບຮ້ອຍ ແລ້ວກໍກົດ submit ໄປກໍຄືຮຽບຮ້ອຍເນາະ. ຫຼັງຈາກນັ້ນມັນຈະສົ່ງອີເມວເຂົ້າໄປຫາເຮົາ ໃຫ້ເຮົາກໍຈະຄອນເຟີມອີກເທື່ອໜຶ່ງ. ໂອເຄ ຕົວນີ້ຂ້າພະເຈົ້າສະໝັກແລ້ວເນາະ ແລ້ວກະດຽວເຮົາຈະລັອກອິນເຂົ້າມາເບິ່ງ. ໂອເຄ ຕົວນີ້ເນາະ ນີ້ແມ່ນ user ຂອງຂ້າພະເຈົ້າເນາະ. ໂອເຄ ລອງເຂົ້າເບິ່ງ. ໂອ້ ໃສ່ພາສເວີດບໍ່ຄົບເນາະ. ໂອເຄ ຫຼັງຈາກເຮົາລັອກອິນເຂົ້າມາ ມັນກໍຈະມີປະມານນີ້ເນາະ ໜ້າຕາພາຍໃນ ເຊິ່ງຫົວຂໍ້ກໍຂ້ອນຂ້າງທີ່ຈະຫຼາຍເລີຍເນາະ ບໍ່ວ່າຈະເປັນກ່ຽວກັບ online trading ເນາະ e-money ເນາະ. ຕົວຂຶ້ນລູກສອນຂຽວໆນີ້ບໍ່ຕ້ອງແປກໃຈນະ ຄືເພິ່ນມີອັບເດດເນາະ ກໍຄືວ່າເພິ່ນມີໂຕໃໝ່ມາອັບເດດ ເຊິ່ງໂຕລ່າສຸດເພິ່ນກໍຈະໂຊຢູ່ນີ້ເນາະ ລ່າສຸດກໍວັນທີ 20 ເດືອນ 12 ເນາະ ຄືເປັນຂໍ້ມູນລ່າສຸດທີ່ເພິ່ນມີການອັບເດດໃນຊ່ວງເດືອນ 12 ຂອງປີນີ້ເນາະ 2020. ຕົວຄຣິບໂຕຄືກັນ ເພິ່ນອັບເດດລ່າສຸດວັນທີ 13 ເນາະ. ອັນນີ້ມີຫຼາຍຢ່າງເນາະ ບໍ່ວ່າຈະເປັນກຣາຟິກດີໄຊແດ່ ລີກເນາະ ອັນນີ້ກໍບໍ່ໝັ້ນໃຈເນາະ ລີກກ່ຽວກັບຫຍັງ ໂອ້ ກ່ຽວກັບຂໍ້ ມີຄອສຮຽນເນາະ ມີຢູເດມີ ລີກ ອັນນີ້ ຢູເດມີ ຣີຊອດເນາະ ເວັບມາສເຕີ ຣີຊອດ ໜ້າຈະກ່ຽວກັບໂຄດເນາະ ຕົວນີ້ເນາະ ແຮັກກິ້ງແອນໂຄດເນາະ ອື່ນໆເນາະ. ສະນັ້ນມັນຈະບໍ່ຕາຍໂຕສະເພາະເລື່ອງໃດເລື່ອງໜຶ່ງ ແຕ່ມັນມີຄວາມຮູ້ໃນອື່ນໆ ໃນສ່ວນອື່ນນຳ ບໍ່ວ່າຈະເປັນໂຄດດິ້ງເນາະ ແຄຣັກກິ້ງ. ໂອເຄ ຕົວນີ້ເຮົາຕ້ອງໃຫ້ເຄຣດິດທາງເວັບເພິ່ນເນາະ ຕົວນີ້ credit for this website ເນາະ eWork Forum ເນາະ. ໂອເຄ ຫຼັງຈາກເຂົ້າມາ ເຮົາຈະເຂົ້າທີ່ Forex ກ່ອນເນາະ. ເຮົາຈະກົດເຂົ້າທີ່ Forex ເຮົາຈະກົດເຂົ້າຕົວນີ້ເລີຍເນາະ ຫົວຂໍ້ທຳອິດນີ້ແຫຼະ Forex. ກົດເຂົ້າໄປແລ້ວມັນເປັນຈັ່ງໃດ? ເຮົາຕ້ອງຖ້າອິນເຕີເນັດເຮົາກ່ອນເນາະ. ອາດຈະໃຊ້ເວລາໜ້ອຍໜຶ່ງເນາະ ໃນການລໍຖ້າອິນເຕີເນັດ ຕ້ອງຂໍອະໄພ. ດຽວຂ້າພະເຈົ້າລອງເຂົ້າເບຣາເຊີນີ້ເນາະ ບາງທີອາດຈະໄວກວ່າ. ອິນເຕີເນັດບໍ່ມາເນາະ. ໂອເຄ ເຮົາຈະເຂົ້າເທຣດດິ້ງເນາະ. ໂອເຄ ຫົວຂໍ້ເທຣດດິ້ງເນາະ ມັນຈະມີຢູ່ສາມຫົວຂໍ້ດ້ວຍກັນເນາະ ທີ່ວ່າເພື່ອນໆຕ້ອງ ນີ້ ມັນຈະມີສາມຫົວຂໍ້ຢູ່ນີ້ເນາະ ຈະມີທັງ EA ເນາະ ມີອິນດິເຄເຕີ ແລ້ວກໍມີທັງ Forex Trading System ທັງໝົດຟຣີເນາະ ຢ້ຳວ່າທັງໝົດຟຣີ for free ຟຣີ ຟຣີ ຢ້ຳວ່າຟຣີເນາະ. ຫຼັງຈາກອັນຕົວນີ້ເນາະ EA ເນາະ ເບິ່ງ ເຂົາເຈົ້າຈະເຂົ້າເບິ່ງໃຫ້ EA ນີ້ຄ່ອນຂ້າງທີ່ຈະຫຼາຍເນາະ ແຕ່ວ່າການແບັກເທສເນາະ ຂ້າພະເຈົ້າຈະແນະນຳເບື້ອງຕົ້ນ ການແບັກເທສນີ້ ຖ້າເຮົາແບັກເທສດ້ວຍໂປຣແກຣມ MT4 ຂອງເຮົາເນາະ ຜົນມັນຈະມີຄວາມສ່ຽງ ມັນຈະບໍ່ມີຄວາມແນ່ນອນປານໃດເນາະ. ຖ້າວ່າຜູ້ໃດເປັນສາຍ EA ແທ້ໆເນາະ ຢາກເອົາ EA ດີໆ ຫຼືຢາກແກະລະບົບຂອງເຂົາເນາະ ແນະນຳໄປແບັກເທສກັບຕົວທີ່ມັນມີລະບົບທີ່ແນ່ນອນກວ່ານີ້. ລະບົບທີ່ແນ່ນອນໃນການແບັກເທສເນາະ ມັນຢ່າງໜ້ອຍມັນຕ້ອງປະສິດທິພາບຢ່າງໜ້ອຍຕ້ອງເປັນ 99% ຫຼືວ່າ 99.99% ພຸ້ນແຫຼະ ເຊິ່ງຈະມີຄວາມແນ່ນອນກວ່າ. ຖ້າໄດ້ 100% ໄດ້ແຮ່ງດີເນາະ. ໃນນີ້ມີຫຼາຍເນາະ ສູງສຸດຢູ່ ເພິ່ນຈະມີແມັກສຸດຢູ່ 15 ໜ້າ ໝາຍຄວາມວ່າ 15 ເພຈ ໝາຍຄວາມວ່າ EA ເພິ່ນມີຫຼາຍອີ່ຫຼີເນາະ. ສະນັ້ນ ຖ້າວ່າເພື່ອນໆໄປທົດລອງກັນຈົນບໍ່ຫວາດບໍ່ໄຫວພຸ້ນນະ ກໍຍັງວ່າເພິ່ນແຈກຟຣີເນາະ. ເດ້ ເພື່ອນໆຄຸ້ນໆບໍ່ EA ຕົວນີ້? ແມ່ນ ມີການເຮັດ ບາງເວັບອັນອື່ນໆເນາະ ເຂົາເຈົ້າເຮັດການຕະຫຼາດເນາະ EA ຕົວນີ້ເນາະ EA ພວກນີ້ເນາະ ມີທັງໂຕທີ່ເພິ່ນຊື້ມາ ມີທັງ ແຕ່ວ່າເພິ່ນແຈກຟຣີເນາະ. ຂ້າພະເຈົ້າກໍບໍ່ໝັ້ນໃຈວ່າມັນຈະໃຊ້ຟຣີໄດ້ຮອດມື້ໃດເນາະ ແຕ່ວ່າຕອນນີ້ເນາະ ເພິ່ນແຈກຟຣີຢູ່ໃນເວັບໄຊເນາະ ຍອມຮັບວ່າ ກະຂອບໃຈເພິ່ນເນາະ ເພິ່ນໃຫ້ເຄຣດິດໃນສ່ວນນີ້ຂອງເວັບໄຊຂອງເພິ່ນໄປເນາະ ກໍຄື give credit for this website eWorking Forum ເນາະ we are very thank for sharing document about maybe some indicator EA expert advisor and trading system is the most useful for another person or for the beginner or expert. ແລ້ວເຮົາຈະໄປເຂົ້າໃນຫົວຂໍ້ຂອງຕົວນີ້ນຳ ອິນດິເຄເຕີ ຂ້າພະເຈົ້າຈະໃຫ້ເບິ່ງ ເປີດໃຫ້ເບິ່ງເລີຍດີກວ່າເນາະ ເພື່ອຈະເຫັນພາບ. ອິນດິເຄເຕີຂອງເພິ່ນຂ້ອນຂ້າງ ທີ່ມາແຈກຟຣີກໍຂ້ອນຂ້າງເປັນຂອງດີເນາະ. ຂ້າພະເຈົ້ານະ ຮູ້ບໍ່ວ່າ ກະໃຫ້ເຄຣດິດເພິ່ນນີ້ແຫຼະ ຍ້ອນວ່າເຮົາຢູ່ສາຍເທຣດດົນເນາະ ແຕ່ວ່າລະບົບທີ່ເຮົາໃຊ້ບາງຄັ້ງມັນກໍຍັງ ເຮົາກໍຍັງໄດ້ໄປຊື້ມາ. ລາງເທື່ອເຮົາໄປເຂົ້າກຸ່ມບໍ່ ທີ່ວ່າເຂົາເຈົ້າວ່າມີລະບົບເທຣດດີໆຫຍັງ ມັນອາດຈະເປັນລະບົບທີ່ດີທີ່ແທ້ທີ່ເຂົາເຈົ້າມາມີການແປງໂຄດຫຍັງຮຽບຮ້ອຍເນາະ ແຕ່ຄືໃນສ່ວນນີ້ຄືຂອງຟຣີ ເພື່ອນໆຕ້ອງເຂົ້າໃຈວ່າຂອງຟຣີເນາະ. ຂອງຟຣີນີ້ມັນກໍຈະຕ້ອງມີບັກບໍ່ ມີຄວາມຜິດພາດ. ສະນັ້ນເພື່ອນໆຕ້ອງເອົາໄປແບັກເທສໃຫ້ຮຽບຮ້ອຍ. ການແບັກເທສນີ້ຄືຫົວໃຈຫຼັກສຳຄັນຂອງການເທຣດເນາະ. ເພື່ອນໆຕ້ອງແບັກເທສເນາະ ຢ່າໝັ້ນໃຈຫຍັງຈົນເກີນໄປເນາະ. ສຸດທ້າຍແລ້ວເຮົາຕ້ອງວົກກັບມາກັບຕົວເອງ. ເຄື່ອງມືທີ່ໃຊ້ ເພື່ອນໆຢ່າລືມວ່າການໃຊ້ແມ່ນໃຊ້ປະກອບ ຕັດສິນໃຈເນາະ ຢ່າໄປເອົາ ຢ່າໄປເຊື່ອ 100%. ນັ້ນຕ້ອງເຂົ້າໃຈວ່າບໍ່ມີໂຕໃດ 100% ເນາະ. ໂຕນີ້ແມ່ນຊື່ຫຍັງ Nolly Pain Forex MT4 Indicator. ໂຕນີ້ກໍຄືເພິ່ນເວົ້າວ່າສັນຍານແຕ່ລະອັນຈະບໍ່ ເອີ້ນວ່າຈະບໍ່ repaint ໝາຍເຖິງວ່າ ຕົວຢ່າງ ປາກົດ signal ປຶບ ແລ້ວກົດ ປາກົດຫາຍແບບນີ້ນະ ມັນຈະບໍ່ຫາຍແບບນັ້ນເນາະ. ຖ້າຂຶ້ນ signal ຜິດ ກໍຄືຍອມຮັບວ່າມັນຜິດແບບນີ້ນະ. ສົມມຸດວ່າເພິ່ນຍອມຮັບວ່າຖ້າມັນອອກມາແລ້ວສັນຍານຂາຍ ແຕ່ວ່າບັງເອີນມັນຜິດທາງ ກໍຄືຍອມຮັບວ່າຜິດເນາະ. ສະນັ້ນ win rate ມັນກໍຈະຂຶ້ນກັບ ເພື່ອນໆຕ້ອງໄປອ່ານລາຍລະອຽດຕື່ມເນາະ. ໂຕນີ້ກໍ ອັນນີ້ແນະນຳຄ່າວໆເນາະ. ຢູ່ໃນນີ້ເນາະ ຂ້າພະເຈົ້າຈະຄ່ອຍໆໄປເນາະ ຍັງບໍ່ຢາກແນະນຳໄວໆ ຄືຢູ່ໃນແອັບອື່ນ ເພາະວ່າຢ້ານເພື່ອນໆຍັງບໍ່ອັນນັ້ນເນາະ. ໂຕນີ້ເນາະ ໂຕນີ້ກໍຄືກັນເນາະ ຈະເປັນ indicator ທີ່ບອກຈຸດຊື້ຈຸດຂາຍເນາະ. ອາດຈະມີແບບນີ້ເນາະ ມັນຈະຂຶ້ນແບບນີ້ເນາະ ມັນຈະມີສັນຍານການຊື້ແບບນີ້ເນາະ ກົດ buy. ຄະແນນມັນແມ່ນຂະໜາດນີ້ເນາະ ເຮົາກະ ມັນກະລວຍແລ້ວແຫຼະເນາະ. ສະນັ້ນເພື່ອນໆກໍໃຊ້ວິຈາລະນະຍານເອົາໄປ back test ໃຫ້ຮຽບຮ້ອຍເນາະ. ມັນບໍ່ມີໂຕໃດຮ້ອຍ ສະນັ້ນເພື່ອນໆຕ້ອງເຂົ້າໃຈໃນສ່ວນນີ້ນຳ. ດຽວຂ້າພະເຈົ້າຈະລອງດາວໂຫຼດມາຕິດຕັ້ງໃຫ້ເພື່ອນໆເບິ່ງພ້ອມເນາະ. ໂອເຄ ມັນຂຽນວ່າຫຍັງ Trend Plus Pro ເນາະ ໝາຍຄວາມວ່າ indicator ໂຕນີ້ໜ້າຈະກ່ຽວກັບເປັນການເທຣດແບບ follow trend ເນາະ. ສະນັ້ນເພື່ອນໆອ່ານລາຍລະອຽດໃນສ່ວນນີ້ນຳ ເພາະວ່າເພິ່ນຄ່ອນຂ້າງທີ່ຈະຂຽນແນະນຳໃນເບື້ອງຕົ້ນມາໃຫ້ເຮົາຮຽບຮ້ອຍເນາະ. ພວກມັນວ່າ we develop with momentum ເນາະ Trend Pro to determine when ກໍຄືວ່າພວກເຮົາພັດທະນາ Momentum Trend Pro ຄືຊື່ມັນເນາະ. ສະແດງວ່າ indicator ນີ້ຊື່ Momentum Trend Pro ເນາະ ບໍ່ແມ່ນເນາະ Trend Plus Pro Forex ກໍຄືວ່າເພິ່ນຈະເອື້ອຍອີງໃສ່ momentum ກໍຄືແຮງເນາະ ແຮງຂອງ trend ເພື່ອກຳນົດເນາະ where the price will create momentum ກໍຄືວ່າມັນບອກແຮງຂອງ trend ພ້ອມເນາະ ໂຕນີ້. ເພື່ອນໆໃຊ້ວິຈາລະນະຍານເອົາເນາະ ແລ້ວກໍໄປ back test ປະກອບການຕັດສິນໃຈ ບວກກັບເຄື່ອງມື ແລະ ບວກກັບເທັກນິກຂອງເພື່ອນໆເອງເນາະ. ຢ່າໄປເຊື່ອອັນໃດຮ້ອຍນະ ຄືຂ້າພະເຈົ້າເວົ້າໃນຊ່ວງນີ້ເນາະ ຢ່າເຊື່ອອັນໃດຮ້ອຍ ແຄ່ວ່າເຮົາຕ້ອງມາປະກອບການຕັດສິນໃຈ. ມີໂຕນີ້ pattern ເນາະ ໂຕນີ້ມັນຈະບອກ pattern ໜຶ່ງ ສອງ ສາມ sell ໜຶ່ງ ສອງ ສາມ sell ເນາະ ມັນວ່າເດ້ ມັນກໍຈະອະທິບາຍໃຫ້ເຮົາພ້ອມເນາະ ໜຶ່ງ ສອງ ສາມ pattern forex indicator is a reversal pattern ເນາະ ມັນວ່າໃຊ້ໃນຈຸດກັບໂຕເນາະ ມັນຈະເປັນຈຸດກັບໂຕ indicator ທີ່ບອກຈຸດກັບໂຕຂອງ trend ຫຼືວ່າການພັກໂຕໃນ ນະ ເວລາໃດເວລາໜຶ່ງ. ເພາະວ່າ trend ເນາະ ເພື່ອນໆຕ້ອງເຂົ້າໃຈວ່າ ທຸກໆກຣາຟມັນຈະບໍ່ເປັນເສັ້ນຕົງເນາະ ມັນຈະຕ້ອງມີການຂຶ້ນ ແລະ ພັກໂຕ ຂຶ້ນແລ້ວກໍຫຍໍ້ ຂຶ້ນແລ້ວກໍຫຍໍ້. ແຕ່ຖ້າວ່າຂຶ້ນແລ້ວບໍ່ມີການຫຍໍ້ເລີຍ ມັນເປັນໄປບໍ່ໄດ້ເນາະ ມັນຕ້ອງມີການສະຫຼັບ ກໍຄືວ່າຂຶ້ນແລ້ວຕ້ອງຫຍໍ້. ໝາຍຄືຫຍັງ? ເວລາມັນຂຶ້ນໄປ ຂຶ້ນໄປກັນປຶບ ຜູ້ທີ່ຊື້ຕັ້ງແຕ່ຢູ່ລາຄາຖືກໆ ແນ່ນອນເຫັນມັນຂຶ້ນໄປສູງແລ້ວ ມັນກໍຕ້ອງຄ່ອຍໆມີຄວາມຄິດຕ່າງ ຄືບາງຄົນອາດຈະມີການຂາຍອອກມາ ຂາຍ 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 ຂາຍອອກມາ. ບາງຄົນທີ່ຍັງໝັ້ນໃຈກໍອາດຈະຍັງຖືຕໍ່ເນາະ ປະມານແບບນີ້. ສະນັ້ນ ຢູ່ໃນຕະຫຼາດ Forex ເນາະ ມັນເປັນ ເອີ້ນວ່າຈິດຕະວິທະຍາມວນຊົນ. ສະນັ້ນ ຕະຫຼາດນີ້ມັນເປັນຕະຫຼາດ ບໍ່ແມ່ນແຕ່ບຸກຄົນລາຍຍ່ອຍເນາະ ບໍ່ວ່າຈະເປັນສະຖາບັນການເງິນ, ທະນາຄານ ຫຼືວ່າພວກເກັງກຳໄລທີ່ເປັນນັກລົງທຶນລາຍໃຫຍ່ອື່ນໆອີກ ເຂົ້າມາຫຼິ້ນ. ສະນັ້ນ ເຮົາພະຍາຍາມເທຣດ ພະຍາຍາມບໍ່ສວນເທຣນເນາະ ພະຍາຍາມໄປ follow trend ພະຍາຍາມໄປຕາມລາຍໃຫຍ່ ມັນຈະປອດໄພ ຍ້ອນວ່າເຮົາຂຶ້ນລົດໄປນຳເຂົານະ ມັນຈະປອດໄພກວ່າ. ແຕ່ສຳລັບຜູ້ໃດທີ່ເປັນມືໂປແລ້ວເນາະ ກະສາມາດຈັດໄປເລີຍເນາະ ບໍ່ເປັນຫຍັງ ເຮົາກະບໍ່ໄດ້ວ່າຫັກຫ້າມວ່າ ບໍ່ໃຫ້ ຂຶ້ນກັບຄວາມສາມາດເນາະ ຂອງໃຜຂອງລາວ. ຂ້າພະເຈົ້າຈະລອງເບິ່ງເນາະ. ໂຕນີ້ຂ້າພະເຈົ້າກະເອົາມາໄວ້ຫຼາຍອັນແລ້ວເນາະ. ຂ້າພະເຈົ້າ ໂຕນີ້ຈະເປັນອິນດີ້ເນາະ ເປັນອິນດີ້ ໄປແບບຊ້າໆ ແບບລະອຽດເນາະ. ຂ້າພະເຈົ້າກະບໍ່ມັກໄປໄວປານໃດ. ກັອບປີ້ເນາະ MT4 ໂອເຄເນາະ ໂຕນີ້ແມ່ນໃນສ່ວນຂອງອິນດິເຄເຕີເນາະ ກະຈະແນະນຳປະມານນີ້ເນາະ ແລ້ວກະຈະຕິດຕັ້ງອິນດິເຄເຕີໃຫ້ເບິ່ງພ້ອມເນາະ. ບາດນີ້ System Trade System Trade ໝາຍເຖິງລະບົບເທຣດທີ່ຄ້າຍໆວ່າຜູ້ທີ່ເພິ່ນມາແຊເນາະ ກະຄືເປັນລະບົບທີ່ເພິ່ນໃຊ້ເທຣດ ເພິ່ນກະແຊລະບົບ ນັ້ນລະບົບທີ່ເພິ່ນໃຊ້ເທຣດ ມັນອາດຈະມີອິນດິເຄເຕີມະຍຸມມະຍີຫຼາຍໆໂຕ ທີ່ວ່າເພິ່ນມາປະກອບກັນແລ້ວເນາະ ແລະເປັນຄອນເຊັບຊິສເຕັມ ເປັນຄອນເຊັບຊິສເຕັມເທຣດຂອງເພິ່ນເອງເນາະ. ສະນັ້ນ ໂອເຄ ໂຕນີ້ບັນຊີ ເຮົາຈະ ດຽວກ່ອນອື່ນຈະບອກກ່ອນເນາະ ເພື່ອນໆຕ້ອງກົດເຂົ້າໄຟລ໌ເນາະ ກົດເຂົ້າໄຟລ໌ເນາະ ບາດນີ້ ໂອ້ຍ ເພື່ອນກົດເຂົ້າໄຟລ໌ ກົດເຂົ້າໄຟລ໌ເນາະ ບາດນີ້ ໂນ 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 ກົດເຂົ້າໄຟລ໌ບາດນີ້ເດີ ດ້ານມຸມຂວາສຸດນີ້ ຫຼືມຸມຊ້າຍສຸດແມະ ລົງຊ້າຍລົງຂວາແລ້ວ. ໂອເຄ ຫຼັງຈາກນັ້ນ ກົດໄຟລ໌ເນາະ ກໍໄປເປີດ Open Data ເດີ Open Data Folder ເນາະ ກົດເປີດຂຶ້ນມາເນາະ ປຶບ ເຮົາຈະມາເຂົ້າຢູ່ທີ່ ເມື່ອກີ້ເປັນອິນດິເຄເຕີເນາະ ເຮົາຈະເຂົ້າ MQL4 ກ່ອນ MQL4 ເນາະ. ແຕ່ວ່າອິນດິເຄເຕີໃດທີ່ເປັນ MQL5 ເນຍ ຕ້ອງສັງເກດວ່າມັນເປັນໄຟລ໌ ມັນຈະລົງທ້າຍດ້ວຍ EX5 ເນາະ ຖ້າເປັນຂອງ MT5 ຖ້າເປັນຂອງ MT4 ກໍຈະລົງດ້ວຍ EX4 ແບບນີ້ເນາະ. ສັງເກດທ້າຍມັນພ້ອມເນາະ ສັງເກດຊື່ໄຟລ໌ມັນນຳ. ໂອເຄ ຫຼັງຈາກນັ້ນເຮົາອອກມາເນາະ ຈະມາຣີເຟຣຊບາດໜຶ່ງ ຣີເຟຣຊເນາະ ຣີເຟຣຊປຶບ ໂອເຄ ມັນມາແລ້ວເນາະ. ດຽວເຮົາຈະລອງເບິ່ງເລີຍ ກົດດຶງເຂົ້າມາເລີຍເນາະ. ເບິ່ງ ເຮົາຈະເປີດຕົວໃໝ່ດີກວ່າ. ໂບຣກເກີນີ້ກະເທຣດຄຣິບໂຕໄດ້ເນາະ ເປັນຂອງ Hantec Hantec ເນາະ ແລ້ວແຕ່ຜູ້ມັກເນາະ ຂ້າພະເຈົ້າກໍບໍ່ໄດ້ແນະນຳ. ມື້ນີ້ວັນທິດເນາະ ຕະຫຼາດບໍ່ເປີດນະ ຕະຫຼາດຍັງປິດຢູ່ ແຕ່ວ່າຂ້າພະເຈົ້າເຮັດຄລິບມາແບບແນະນຳຄ່າວໆເນາະ. ໂອເຄ ເຮົາຈະເປັນອິນດິເຄເຕີ ມັນຈະປະມານນີ້ເນາະ. ອ້າວ ຜູ້ໃດມັກແຄນເດີ ຈະມີບອກສະເປດ ຂ້າພະເຈົ້າມັກໃຊ້ອິນດີ້ທີ່ບອກສະເປດນຳເນາະ. ປຶບ ມັນກໍເປັນຈັ່ງຊີ້ ມັນຄືຄົນລະຮູບ. ໂອເຄ ໂຕນີ້ແມ່ນເພື່ອນໆຕ້ອງເອົາໄປຕັ້ງຄ່ານຳຕື່ມເນາະ. ເຊັນອີເມວເນາະ Common Color ຖ້າເຮົາບໍ່ຢາກໃສ່ເນາະ ເຮົາກໍເລືອກ None ໄປເລີຍເນາະ. ກີດເມັດເນາະ ເກີດເມັດສີແດງ ມັນກົດເຊວ. ອາດຈະມີການຕັ້ງຄ່າທີ່ອື່ນໆເນາະ ເບິ່ງຂ້າພະເຈົ້າກໍ ດຽວເຮົາໄປລອງຕົວອື່ນເລີຍດີກວ່າເນາະ. ວັນນີ້ເຮົາໄປລອງ System Trade ເນາະ System Trade ຕົວນີ້ System Trade ຂອງເພິ່ນວ່າມີ Buy Sell Signal ແບບນີ້ເນາະ ເຮົາຈະລອງເບິ່ງເນາະ. ລອງໃຫ້ເບິ່ງເນາະ ແຕ່ທັງໝົດແມ່ນເພື່ອນໆມາແລກອັນ ກໍເຂົ້າມາເລືອກເບິ່ງເນາະ. System Trade ມີຫຼາຍບໍ່? System Trade ມີຢູ່ 11 ເພຈ ກໍຄ່ອນຂ້າງຫຼາຍເລີຍນະພີ່ນ້ອງ. ສະນັ້ນເພື່ອນໆຕ້ອງເລືອກເອົາໂຕທີ່ຄິດວ່າມັກເລີຍເນາະ. System Trade ກໍຫຼາຍພໍສົມຄວນ. ຂ້າພະເຈົ້າກໍ ບາງທີອາດຈະເປັນນຳຕັ້ງຄ່າເນາະ ກໍບໍ່ໄດ້ System Trade ກັບມາໄວ້ຫຼາຍໂຕຢູ່. ກະ ຊິວ່າຈັ່ງໃດ ເພິ່ນມີທັງເທມເພລດໃຫ້ເນາະ ມີເທມເພລດໃຫ້ຮຽບຮ້ອຍ ແລ້ວກະມີ AQC ມີທັງ Expert ພ້ອມ ອໍ ມີທັງ EA ນຳເລີຍເນາະ. ຕ້ອງເອົາໄປລອງເບິ່ງເນາະ ເພື່ອນໆຕ້ອງເອົາໄປລອງເອງ. ກັອບໄປໂລດເນາະ ກັອບໄປເບິດນີ້ແຫຼະ ໄປເຂົ້າ MT4 ເຮົາ ໄປເປີດ Open Data ຄືເກົ່າເນາະ. ຕົວນີ້ເນາະ ຈະມີ MQL4 ປຶບ ເດ ມັນຈະ MQL4 ມັນຈະມີ Expert ກັບ Indie ຢູ່ນີ້ເດີ ເຮົາກັບ Control V ແລ້ວເນາະ ແລ້ວກໍບອກຍັດໄປໂລດ ທັບໄປໂລດ ທັບໄປໂລດ ໂອເຄ. ຫວັງວ່າ Indie ເຮົາຊິບໍ່ຫາຍ ໂອເຄ. ເຮົາຈະ ໂອ້ ແມ່ນຕົວນີ້ ອາດຈະມາເບິ່ງເທມເພລດ ອາດຈະກັອບເທມເພລດໄປເລີຍ Copy ເປີດອີກຮອບໜຶ່ງ ແລ້ວເຮົາຈະເປີດ Open Data ເຂົ້າມາຄືເກົ່າ ແລ້ວກະເທມເພລດ Paste ໄປເລີຍ Control V ທັບໄປໂລດ ຈວດເນາະ ກົດ Refresh ບາດໜຶ່ງ Refresh ຄລິກຂວາເນາະ ຄລິກຂວາແລ້ວກໍ Refresh Refresh ແລ້ວເນາະ ເຮົາຈະເຫັນເນາະ ເຮົາຈະເລືອກເທມເພລດເລີຍຕົວນີ້ ມັນຂຶ້ນເທມເພລດເນາະ ເທມເພລດຂອງເພິ່ນຂຶ້ນຕົວ ER ນີ້ເນາະ ຕຶດໆໆໆ ນີ້ເນາະ Impulse ເນາະ Auto Trading System V1 V2 V3 ສະແດງວ່າ ຕົວນີ້ບໍ່ໝັ້ນໃຈວ່າເປັນ EA ບໍ່ ບໍ່ມີສັນຍະລັກ EA ຕົວນີ້ ເທມເພລດ V2 ບໍ່ແມ່ນ EA ບໍ່? V3 ເປັນຈັ່ງໃດ V3 ໂອເຄ ໜ້າຕາກໍປະມານນີ້ເນາະ ເພື່ອນໆ ໄປຈວດເອງເນາະ ໄປຈວດຕາມໃຈ ໃນນີ້ເນາະ ອໍ ມີ Close Profit ເນາະ ມີ Close All Position ພ້ອມ ໜ້າສົນໃຈເນາະ ຕົວນີ້ເນາະ ມີ Buy Stop ມີ Buy Limit ໃຫ້ເນາະ ໂອ້ ສະແດງວ່າເຮົາສາມາດກົດ Buy Stop ກົດ Buy Limit ຢູ່ນີ້ໄດ້ເນາະ Lot Size Take Snapshot ໄດ້ ສາມາດ Screenshot ໄດ້ອີກໄດ້ ຖືວ່າເພິ່ນພັດທະນາມາຄັກຢູ່ເນາະ. ອັນນີ້ເພິ່ນບອກເທຣນເນາະ ຫົວຂໍ້ດ້ານເທິງ ອັນນີ້ມັນບໍ່ມີສ່ວນໄດ້ສ່ວນເສຍເນາະ ແຕ່ຂ້າພະເຈົ້າມາລອງໃຫ້ເບິ່ງຊື່ໆເນາະ. ຕົວນີ້ເນາະ ເພິ່ນຈະບອກທັງເທຣນເນາະ ເທຣນພ້ອມໄດ໋. ປັດຈຸບັນເປັນ downtrend ເນາະ ເພິ່ນວ່າ downtrend ເນາະ ແລ້ວກະ up 36 ເນາະ down ຢູ່ 64% ເນາະ ເທຣນເພິ່ນ daily range ເນາະ daily range ອີກ average 20 ມື້ average 1 ມື້ 5 ມື້ 10 ມື້ 20 ມື້. ກໍຄ່ອນຂ້າງເຮັດມາດີເນາະ ໂຕນີ້ເນາະ. ເພື່ອນໆຕ້ອງເອົາໄປລອງເບິ່ງ. ຄັນວ່າເຈົ້າບໍ່ໝັ້ນໃຈວ່າມັນຣີເພນບໍ່ ແຕ່ວ່າໂຕນີ້ເນາະ ຂ້າພະເຈົ້າຂໍເຊື່ອງເວັບໄຊທີ່ເປັນຂອງ ທີ່ໂຊຊື່ຂອງອິນດິເຄເຕີເນາະ ເພື່ອຮັກສາອັນເອົາໄວ້ເນາະ. ຢ້ານເພື່ອນໆໄປທົດລອງເບິ່ງ. ສົມມຸດເພິ່ນແຈກຟຣີເນາະ ນະຕອນນີ້ເນາະ ຕອນນີ້ແຈກຟຣີເນາະ. ສຳລັບຄລິບນີ້ເຮົາຝາກໄວ້ນະ ກໍຈະບໍ່ມີຫຍັງຫຼາຍເນາະ ກໍຄືມາລອງໃຫ້ເບິ່ງຊື່ໆ. ເພື່ອນໆຕ້ອງໄປເລືອກເນາະ ນີ້ ໄປເລືອກເອົາເລີຍນີ້ ຢ່າງໂຫດຢ່າງເທບເນາະ. ຂ້າພະເຈົ້າຍັງ ປັດຈຸບັນເນາະ ຂ້າພະເຈົ້າກໍເລືອກບາງໂຕເນາະມາໃຊ້. ມັນເປັນ ຖ້າວ່າເຄື່ອງມືໂຕໃດມັນດີເນາະ ມັນກະຊ່ວຍໃຫ້ການເທຣດຂອງເຮົາມັນງ່າຍຂຶ້ນ ງ່າຍຂຶ້ນ ແບບວ່າເຮົາກະບໍ່ເສຍເວລາ ບໍ່ເສຍເວລາໃນການວິເຄາະຫຼາຍແດ່ ບວກກັບເທັກນິກເຮົາມັນບອກ ເທັກນິກສ່ວນຕົວນະ ບອກວ່າ ຊື້ໄດ້ລະ ຊື້ໄດ້. ເຮົາບໍ່ໝັ້ນໃຈ ເອົາໂຕນີ້ຍັດເຂົ້າໄປຕື່ມອີກວ່າ ໂອເຄ ມັນເປັນຈຸດດຽວກັນ ກະໂອເຄ ຄອນເຟີມໄປອີກລະດັບໜຶ່ງເນາະ. ມີແຕ່ຝາກໄວ້ເທົ່ານີ້ເນາະ. ສຳລັບເພື່ອນໆທ່ານໃດທີ່ສົນໃຈເນາະ ຢາກທົດລອງ ສະໝັກເບິ່ງເນາະ ແລ້ວກະລອງເອົາໄປໃຊ້ລອງເບິ່ງ ບໍ່ເສຍຫາຍ. ແລ້ວເຈີກັນໃນ EP ຕໍ່ໄປເນາະ. ສຳລັບເພື່ອນໆທີ່ສົນໃຈກ່ຽວກັບການເທຣດ ອັນນີ້ແມ່ນຂ້າພະເຈົ້າມາແນະນຳລະບົບເທຣດຊື່ໆເນາະ EA ແດ່ ອິນດິເຄເຕີແດ່ ທັງໝົດເພິ່ນແຈກຟຣີເນາະ. ກໍແບບວ່າຂ້າພະເຈົ້າບໍ່ໄດ້ມີສ່ວນໄດ້ສ່ວນເສຍນຳເນາະ ມີແຕ່ກໍຄິດວ່າເປັນສິ່ງທີ່ເຮົາຕ້ອງແບ່ງປັນບັນດານັກເທຣດດ້ວຍກັນ. ຄິດວ່າຖ້າເຮົາເຂົ້າມາໃນວົງການນີ້ແລ້ວເນາະ ກໍຢາກໃຫ້ປະສົບຜົນສຳເລັດ. ຂ້າພະເຈົ້າເຊື່ອວ່າທຸກໆຄົນເນາະ ຢາກທີ່ຈະປະສົບຜົນສຳເລັດ. ສະນັ້ນ ບໍ່ຢາກໃຫ້ຫຼົງທາງເນາະ. ແລະ ໃນຄລິບ EP ຕໍ່ໆໄປເນາະ ຂ້າພະເຈົ້າຈະຢາກທີ່ຈະແບ່ງປັນເບື້ອງຕົ້ນເນາະ. ຖ້າວ່າເຮົາເຂົ້າມາເທຣດໃນວົງການນີ້ແລ້ວເນາະ ກ້າວແລກທີ່ເຂົ້າມາ ມັນຕ້ອງຖືກຕ້ອງ ຄືກັບການຕິດເມັດກະດຸມເມັດທຳອິດ. ຖ້າຕິດຜິດ ທັງໝົດກໍຈະຜິດເບິດ. ສະນັ້ນ ຢາກໃຫ້ຕິດໃຫ້ມັນຖືກ mindset ຕ້ອງຖືກຕ້ອງເນາະ. ຖ້າເຂົ້າມາແລ້ວເຮົາຫວັງລວຍ ຂ້າພະເຈົ້າຄິດວ່າ ຖ້າເຂົ້າມາແລ້ວຫວັງລວຍໃນໄລຍະເວລາສັ້ນນະ ຂ້າພະເຈົ້າແນະນຳໄປຫຼິ້ນການພະນັນດີກວ່າເນາະ. ມັນໄວເນາະ ຫຼືວ່າຊື້ເລກ. ສະນັ້ນ ໃນວົງການນີ້ຈະບໍ່ມີຄຳວ່າລວຍໄວເນາະ. ລວຍໄວອາດຈະຟລຸກ ອາດຈະຟລຸກ ອາດຈະແມ່ນບາງອໍເດີ ແຕ່ຖ້າວ່າເຈົ້າເຮັດໄດ້ ເຮັດຊ້ຳໄດ້ ເຮັດຊ້ຳໄດ້ເທື່ອໜຶ່ງ ສອງເທື່ອ ສາມເທື່ອ ອັນນັ້ນບໍ່ແມ່ນຟລຸກ ມັນຄືຄວາມສາມາດຂອງເຈົ້າອີ່ຫຼີ. ແຕ່ຖ້າວ່າເຮັດໄດ້ດ້າມເທື່ອ ຂ້າພະເຈົ້າຄິດວ່າມັນຟລຸກເນາະ ແລະ ຄັ້ງຕໍ່ໆໄປມັນຈະລົງໂທດເຈົ້າ. ສະນັ້ນ ສິ່ງທີ່ຢາກຝາກໄວ້ກໍຄືວ່າ ບໍ່ມີເທັກນິກໃດອັນ 100% ເນາະ, ບໍ່ມີເທັກນິກໃດ 100%. ສິ່ງທີ່ເພື່ອນໆຕ້ອງເອົາໃຈໃສ່ກໍຄືການຝຶກຝົນເນາະ, ການພະຍາຍາມ. ຢ່າໃຫ້ຄວາມໂລບ ຫຼື ຢ່າໃຫ້ອາລົມມາເປັນຕົວຄວບຄຸມເນາະ. ຄົນສຳເລັດເຂົາຈະເປັນຄົນທີ່ຄຸມອາລົມເກັ່ງເນາະ. ເອີ້ນວ່າບໍ່ແມ່ນມີ IQ ຫຼາຍ, ແຕ່ຈະເປັນຄົນທີ່ມີ EQ ຫຼາຍ, ກໍຄືເປັນຄົນຄວບຄຸມອາລົມໄດ້ເນາະ, ວ່າເຮົາຄວນຈຳກັດ, ເອີ້ນວ່າຈຳກັດຕົວເອງແນວໃດເນາະ. ຝາກໄວ້ເທົ່ານີ້ເນາະ. ເພື່ອນໆທີ່ມັກຄລິບສະໄຕນີ້ ດຽວຄອມເມັນບອກມາ, ດຽວຂ້າພະເຈົ້າຈະຄ່ອຍໆທະຍອຍຫາ, ສັນຫາເນາະ, ເອີ້ນວ່າສັນຫາສິ່ງທີ່ມີປະໂຫຍດໃຫ້ ແລະ ໃຊ້ໄດ້ ແລະ ຕົວຂ້າພະເຈົ້າເອງກໍໃຊ້ຢູ່. ເຊິ່ງເສັ້ນທາງບົນການເປັນເທຣດເດີເນາະ, ປັດຈຸບັນຂ້າພະເຈົ້າອອກມາເປັນຟູລທາມເນາະ, ຟູລທາມເທຣດເດີ. ແຕ່ຖາມວ່າເຮົາປະສົບຜົນສຳເລັດຢ່າງຫວືຫວາອະລັງການບໍ່? ກໍບໍ່ແມ່ນ. ແຄ່ສິ່ງທີ່ເຮົາເຮັດໄດ້, ເຮົາຢູ່ໄດ້, ເຮົາຢູ່ລ້ຽງຄອບຄົວໄດ້ເນາະ, ເຮົາມີກຸ້ມລາຍຈ່າຍຂອງເຮົາໄດ້, ສ່ຳນີ້ກໍໂອເຄແລ້ວສຳລັບຂ້າພະເຈົ້າເນາະ ໃນ ນະ ເວລານີ້ເນາະ. ທີ່ເຫຼືອແມ່ນເຮົາຝຶກຝົນເນາະ ແລ້ວກໍແບ່ງປັນ. ຝຶກຝົນຍ້ອນຫຍັງ? ຝຶກຝົນວ່າເຮົາຢາກທີ່ຈະຂ້າມຂຶ້ນໄປຂັ້ນຕໍ່ໆໄປເນາະ, ສະເຕັບຕໍ່ໆໄປ ກໍ ກໍຄືວ່າກຳໄລເພີ່ມ ຈະເພີ່ມແບບໃດເນາະ, ຄວາມນິ່ງຂອງໃຈຈະເພີ່ມແບບໃດ. ນີ້ຄືການຝຶກ ບໍ່ວ່າຈະເປັນນຳ mindset ເນາະ, ວິທີການຄິດເນາະ, ລະບົບທີ່ໃຊ້, ການບໍລິຫານຈັດການເງິນ, ທັງໝົດມັນຈະຢູ່ ເມື່ອເຮົາຮູ້ແລ້ວ ທີ່ເຫຼືອແມ່ນການຈັດລະບົບລະບຽບຂອງຕົວເຮົາເອງເນາະ. ນັ້ນຝາກໄວ້ແບບນີ້ ດ້ວຍຄວາມປາດຖະໜາດີເນາະ ຈາກ Buy On Trade. ຂໍຂອບໃຈ.